ໂດນັລ ທຣຳ ປະກາດຈ່າຍເງິນໃຫ້ຜູ້ອົບພະຍົບແບບຜິດກົດໝາຍ 3000 ໂດລາ ແລະ ໃຫ້ປີ້ຍົນຟຣີກັບປະເທດ. ສຳນັກຂ່າວ Infocrail ລາຍງານວ່າ ວັນທີ 23 ທັນວາ 2025 ທ່ານ ໂດນັລ ທຣຳ ປະທານາທິບໍດີສະຫະລັດອາເມລິກາ ໄດ້ປະກາດຂໍ້ສະເໜີຈ່າຍເງິນໃຫ້ຜູ້ອົບພະຍົບແບບຜິດກົດໝາຍ 3000 ໂດລາສະຫະລັດ ພ້ອມກັບປີ້ຍົນໃຫ້ໂດຍບໍ່ເສຍຄ່າ ຫາກຍິນຍອມເດີນທາງອອກຈາກສະຫະລັດອາເມລິກາໂດຍສະໝັກໃຈ ກ່ອນທ້າຍປີ 2025 ນີ້ ດ້ວຍວົງເງິນ 3000 ໂດລາສະຫະລັດ ຈາກເມື່ອກ່ອນ 1000 ໂດລາສະຫະລັດ ເພີ່ມຂຶ້ນເປັນສາມເທົ່າ, ໂດຍຜູ້ເຂົ້າເມືອງທີ່ບໍ່ມີເອກະສານທີ່ລົງທະບຽນເພື່ອສົ່ງກັບຄືນປະເທດດ້ວຍຕົນເອງຜ່ານໃບສະໝັກ ຈະໄດ້ຮັບການຮັບຜິດຊອບໃນການຈັດການເດີນທາງ ແລະ ຄ່າໃຊ້ຈ່າຍທັງໝົດໂດຍລັດຖະບານສະຫະລັດອາເມລິກາ ແລະ ພວກເຂົາຍັງຈະໄດ້ຮັບການຍົກເວັ້ນຄ່າປັບໃໝ ຫຼື ການລົງໂທດທາງແພ່ງສຳລັບການຢູ່ເກີນກຳນົດວີຊາ. ນັບຕັ້ງແຕ່ເດືອນມັງກອນ 2025 ມີຜູ້ອົບພະຍົບ 1.9 ລ້ານຄົນ ໄດ້ເດີນທາງກັບປະເທດໂດຍສະໝັກໃຈ, ໃນຂະນະທີ່ລັດຖະມົນຕີກະຊວງຄວາມໝັ້ນຄົງພາຍໃນປະເທດ ໄດ້ກ່າວໃນຖະແຫຼງຂ່າວວ່າ ຜູ້ອົບພະຍົບແບບຜິດກົດໝາຍຄວນໃຊ້ປະໂຫຍດຈາກຂອງຂວັນນີ້ ແລະ ເນລະເທດຕົນເອງ, ເພາະວ່າຖ້າພວກເຂົາບໍ່ເຮັດ, ພວກເຮົາຈະຕິດຕາມພວກເຂົາ, ຈັບກຸມພວກເຂົາ ແລະ ພວກເຂົາຈະບໍ່ມີໂອກາດກັບຄືນມາອີກ.